ເລີ່ມແລ້ວຫວາ? ກັບມາອີກຄັ້ງໜຶ່ງເນາະ ສຳລັບງານ Fourth of July ຂອງພວກເຮົາ ຫຼືວ່າວັນຊາດຂອງສະຫະລັດອາເມລິກາ ຊຶ່ງວ່າຕອນນີ້ແຂກກໍມາຫຼາຍອີ່ຫຼີເນາະ ເຕັມຮໍເລີຍ. ແຕ່ວ່າຕອນນີ້ພວກເຮົາຢູ່ດ້ານນອກເນາະ ຊຶ່ງວ່າພວກເຮົາກໍໄດ້ເຈີກັບແຂກສຸດພິເສດຂອງເຮົາເນາະ ກໍຄືເທີ ຢູນາ ແລ້ວກໍສະກາຍ ທາແຂກ. ເຮລໂລ ສະບາຍດີ ສະບາຍດີ. ເປັນຈັ່ງໃດມາງານມື້ນີ້ ທຸກຄົນມ່ວນບໍ່? ຖາມໄດ້ເລີຍ. ມ່ວນ ມ່ວນ ມ່ວນບໍ່? ມ່ວນຫຼາຍເລີຍແຫຼະ. ເປັນແນວໃດລະ? ມ່ວນກວ່າປີກາຍ. ເພາະ ແຕກຕ່າງແນວໃດ? ປີນີ້ນີ້ ສຳລັບຂ້ອຍນະ ເຈົ້າ ມີວົງດົນຕີພ້ອມ ຫຼິ້ນເພງທີ່ຂ້ອຍຮູ້ຈັກພ້ອມ ແລ້ວກະເຫັນມີບ່ອນ ເສຍນະ ເອກະລັກຂອງແຕ່ລະບ່ອນ ແຕ່ລະບ່ອນ ແມ່ນ ນິວຢອກ ແຕ່ລະລັດ ແອັດແລນຕາ ໄມອາມີ ໂດຍ ຊານຟຣານຊິສໂກ ຄືເຮົາມາເນີ້ຍ ເຮົາໄດ້ຮູ້ຄວາມເປັນອາເມລິກາຫຼາຍ ຫຼາຍຂຶ້ນ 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 ເວົ້າງ່າຍໆຄືມ່ວນ ມ່ວນປະທັບໃຈ ມ່ວນປະທັບໃຈ. ນ້ອງໆເດ ຈັ່ງໃດມື້ນີ້ມາ? ກະຄວາມຮູ້ສຶກເນາະ ປີນີ້ກໍເປັນປີແລກເນາະ ໂດຍ ທີ່ວ່າໄດ້ມາຮ່ວມງານນີ້ ກໍຮູ້ສຶກວ່າເປັນສິ່ງທີ່ແບບແປກໃໝ່ ຮູ້ສຶກວ່າມາແລ້ວຮູ້ສຶກວ່າຍິ່ງໃຫຍ່ອະລັງການອີ່ຫຼີເນາະ ສຳລັບງານໃນປີນີ້ ເພາະວ່າກໍເຄີຍ ປົກກະຕິກໍບໍ່ເຄີຍໄດ້ໄປເນາະ ບໍ່ເຄີຍໄປສະຫະລັດອາເມລິກາ ແຕ່ວ່າມານີ້ໄດ້ໄປເກືອບວ່າທຸກໆບ່ອນ ແມ່ນ ເທັກຊັສບໍ່ ນິວຢອກບໍ່ ແລ້ວກໍອີກຫຼາຍໆບ່ອນ ແລະພິເສດກວ່ານັ້ນກໍຄືໄດ້ກິນຟຣີເນາະ ກິນຟຣີ ອັນນັ້ນແມ່ນປະເດັນຫຼັກຂອງການມາງານຂອງພວກເຮົາເນາະ ແລ້ວກໍຮູ້ສຶກປະທັບໃຈເນາະ ແຕ່ວ່າປີໜ້ານີ້ຢາກໃຫ້ຈັດອີກ ແຕ່ກໍເຊີນພວກເຮົາມາອີກເນາະ ພວກເຮົາຢາກມາຮ່ວມ ມາອີກໄດ໋ ບໍ່ມາຄຽດໄດ໋ເນາະ. ດຽວຈັ່ງໃດເຮົາມາອັບເດດໜ້ອຍໜຶ່ງວ່າຕອນນີ້ທຸກຄົນຜົນງານມີຫຍັງແດ່ ເພຈພວກເຮົາຈັ່ງໃດ ກໍຄືຮູ້ເນາະວ່າເພຈເພິ່ນກະເພຈດັງເລີຍແຫຼະເນາະ ອັນດັບຕົ້ນໆຂອງລາວ ຢາກໄດ້ອັບເດດໜ້ອຍໜຶ່ງວ່າເປັນຈັ່ງໃດຕອນນີ້? ຜົນງານຕອນນີ້ນີ້ຢ້ານເມເລີຍ ຜົນງານລ່າສຸດ ຊິແຕ່ງແລ້ວຜູ້ຢູ່ນຳອຸດົມໄຊ ໂອ້ຍ ຍັງ ຢາກອັບເດດ ອັບເດດ ເອົາເລື່ອງຜົນງານກະ ໂດຍ ມາເລື້ອຍໆ ມັນກະຊ່ວງຫຼັງໆຂາດຫາຍໄປມີຕໍ່ໜຶ່ງ ເພາະເຮັດວຽກໃນທີ່ໄມ່ໄດ້ອອກສື່ ແລ້ວຊ່ວງນີ້ກໍເລີ່ມທະຍອຍມາ ຂ່າວຜູ້ໄທນິວສ໌ອັນແຊບດາກຍັງຄົງປ່ອຍສູ່ຕະຫຼາດຕາມຄວາມເໝາະສົມ. ແມ່ນເນາະ ແຟນເພິ່ນຫຼາຍອີ່ຫຼີ ໄດ້ມາງານມື້ນີ້ ແມ່ນໃຜກໍຂໍຖ່າຍຮູບ ແລ້ວກໍຄລິບອື່ນໆກໍຍັງອັບເດດໄປຕາມລຳດັບມາຫັ້ນລະ ຍັງຄືເກົ່າ ບໍ່ມີທີ່ປ່ຽນແປງ. ແຕ່ວ່າອ້າຍບໍ່ຄ່ອຍໄດ້ຢູ່ວຽງເດ້ເນາະ ແມ່ນບໍ່? ແມ່ນ ຢູ່ແຕ່ພຸ້ນ. ແມ່ນ ຂ້ອຍຢູ່ໜ້າລຸງເບວພຸ້ນ ຊີວິດຂ້ອຍ. ລຸງເບວຢູ່ໃສ? ນີ້ຕອນນີ້ກໍເມຍໂທມາແລ້ວເນາະ ເມຍໂທ ໂອ້ ອັນນີ້ອອກສື່ບໍ່ໄດ້ເນາະ ອອກສື່ບໍ່ໄດ້ ເອົາຢອກເນາະ ອອກໄດ້ເນາະ ເມຍເຂົາຕ້ອງຮັບ ຖາມຕົ້ມແດ່ ໄດ້ຮັບສາຍ. ເປັນຈັ່ງໃດ ເປັນຈັ່ງໃດເນາະ? ສຳລັບຜົນງານຕອນນີ້ກໍຈະມີປ່ອຍກັນໄປທຸກໆອາທິດເນາະ ເພາະວ່າຄລິບຂອງພວກເຮົາກໍຈະມີທຸກໆອາທິດ ເປັນຄລິບຕະຫຼົກເຮຮາ ແລ້ວກໍເກາະຕິດຕາມກະແສສັງຄົມ ແຕ່ວ່າເຮົາຈະເຮັດໄປໃນທາງເຊີງສ້າງສັນ ແລ້ວກະໄວໆນີ້ພວກເຮົາຊິມີຊິດຄອມເນາະ ຊິດຄອມ ເຊິ່ງວ່າຈະອອກທາງໂທລະພາບເນາະ ຂໍຝາກໄວ້ເລີຍກໍແລ້ວກັນເນາະ ກໍຮູ້ສຶກດີໃຈຫຼາຍສຳລັບມື້ນີ້ທີ່ວ່າໄດ້ມາງານນີ້ເນາະ. ເດດາ ມີຫຍັງຝາກບອກຜົນງານຂອງພວກເຮົາ? ກະຝາກຜົນງານເນາະ ແລ້ວກະໃຫ້ທຸກຄົນຕິດຕາມຜົນງານຂອງພວກເຮົາຜ່ານທາງເພຈເນາະ ເຟສບຸກຫັ້ນແຫຼະ ສະກາຍ ທ່າແຂກ ລວມໄປເຖິງຖ້າຕິດຕາມຜົນງານຂອງພວກເຮົາສອງຄົນຢູ່ທີ່ຊິດຄອມເນາະ ເຊິ່ງຈະປ່ອຍໃນໄວໆນີ້ທາງໂທລະພາບ. ຍັງບໍ່ໄດ້ຫວາ? ໄດ້ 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 ໂປຣໂມດເຕັມທີ່ເລີຍ. ເອົາເຕັມທີ່ເລີຍ. ຮັກນີ້ມີເຄລຍເນາະ ແມ່ນແລ້ວ ກຳລັງຈະດຳເນີນການຖ່າຍທຳໃນໄວໆນີ້ແຫຼະ. ຄັກສຸດ ເອື້ອຍຊິຕິດຕາມ. ຂອບໃຈຫຼາຍໆເດີ ຢ່າຟ້າວເມືອ ຢູ່ນີ້ກ່ອນເດີ ຢູ່ມ່ວນນຳກັນກ່ອນ ກິນຟຣີກ່ອນ. ໂອເຄ ຂອບໃຈຫຼາຍເທີ. ຂອບໃຈ. ໂອເຄເນາະ ພວກເຮົາ ຕອນນີ້ພວກເຮົາຈະເຂົ້າໄປໃນງານເນາະ ພວກເຮົາມີແຂກອີກທີ່ວ່າເຮົາຢາກສຳພາດ ກໍຄືແມັດຕິໂດເນາະ ຊຶ່ງວ່າເພິ່ນເປັນໂປຣດິວເຊີໜັງທີ່ວ່າມີຊື່ສຽງຫຼາຍອີກ. ດຽວເຮົາຈະມາສຳພາດເພິ່ນນຳກັນເລີຍ ຊຶ່ງວ່າຢາກໃຫ້ທຸກຄົນເຂົ້າມາເບິ່ງຫຼາຍໆເນາະ ເພາະວ່າພວກເຮົາກໍສະເຫຼີມສະຫຼອງວັນຊາດ ກໍຢາກໃຫ້ທຸກຄົນມາມ່ວນນຳກັນ. ດຽວເຮົາມາເບິ່ງ ແລ້ວເຮົາຈະສຳພາດແມັດຕິໂດນຳກັນເລີຍເນາະ ຊຶ່ງວ່າທຸກຄົນກໍຊິຮູ້ດີເນາະ ທີ່ວ່າເພິ່ນໄດ້ສ້າງໜັງທີ່ວ່າມີຄວາມໂດ່ງດັງອີ່ຫຼີເນາະ. ສະບາຍດີ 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 ສະບາຍດີ. Happy 4th of July ເດີ Happy 4th of July ເຢ້ There we go There we go ດີໃຈເວີຍເນາະ ໄດ້ມາຮ່ວມກັນມື້ນີ້. ແມ່ນ ແມ່ນ ເຮົາກໍພູມໃຈຫຼາຍ ເພາະວ່າເອື້ອຍກໍເປັນຄົນອາເມລິກາກັບຄົນລາວຄືກັນ ແລ້ວກໍຮູ້ສຶກວ່າວັດທະນະທຳທີ່ເຮົາມັນໄດ້ປະສົມກັນມື້ນີ້ແທ້ໆ ຄັກແທ້. ປີທຳອິດຂອງເອື້ອຍທີ່ໄດ້ມາ ແມ່ນແລ້ວ ນີ້ເປັນປີທຳອິດທີ່ໄດ້ມາຮ່ວມ ກໍດີໃຈແຮງ. ມັກຫຍັງທີ່ສຸດໃນນີ້ ອາຫານບໍ່ ຫຼືວ່າບູດຂອງເຮົາ ຫຼືວ່າເພງ ຫຼືວ່າແນວໃດ? ຈິງໆ ອາຫານກໍສຸດຍອດ. ແມ່ນລະ ຄືຮອດເມກາເລີຍ. ໂດຍ ຄືຮອດເມກາໄດ້ກິນ ກິນຫຼາຍແລ້ວ ກິນຫຼາຍກໍຍັງກິນໄດ້ຢູ່. ໂອ້ ບໍ່ລືມເຂົ້າໜຽວເດ້. ບໍ່ລືມເຂົ້າໜຽວຈັກເທື່ອດອກ ເພາະວ່າເຂົ້າໜຽວກໍແມ່ນຫົວໃຈກັບຊີວິດຂອງເຮົາຄືກັນເວີຍເນາະ ກັບຕຳ. ແຕ່ວ່າ ຢາກໄປຄາລິຟໍເນຍ ໄປຄາລິຟໍເນຍ ໄປ ເຮົາຈະໄປນຳກັນເນາະ ບ້ານເກີດຂອງເອື້ອຍ. ເພິ່ນຢາກໄປບ້ານເພິ່ນ ເພິ່ນວ່າເພິ່ນຊິນຳໄປ ໄດ້ ນຳໄປເລີຍ ນຳໄປເລີຍ ເຢ້ ໂອ້. All right. າດຫົວກໍໄດ້ ມັນເປັນປິກນິກກໍໄດ້ ໄປທະເລ ໄປ surfing ກໍໄດ້ ບ້ານເອື້ອຍມັນມີຫຼາຍອັນຫຼາຍແນວເດ້ ຢູ່ California ທີ່ເຮົາມີ snow ທີ່ເຮົາມີທະເລ ທີ່ເຮົາມີໝົດທຸກອັນ ກໍມີປ່າແບບທຳມະຊາດຫຍັງຄືກັນນີ້ນະ ຄັນມີໂອກາດກໍໄປເນາະ ທີ່ເຮົາໄປຫຼິ້ນໝົດທຸກຄົນ. ໂດຍ ດຽວກ່ອນທີ່ເຮົາຈະໄປ ຢາກໃຫ້ເອື້ອຍແມກິໂດຝາກຜົນງານໜ້ອຍໜຶ່ງ ຂໍຍິນດີຜົນງານຢ່າງນີ້ ບໍ່ເປັນຫຍັງ ບໍ່ເປັນຫຍັງ ມາແຮງແທ້ ຄືມາແຮງແທ້. ເດືອນ 9 ນີ້ນະ ເຮົາຈະໄດ້ເລີ່ມເປີດກ້ອງຖ່າຍ ບໍ່ມີວັນຈາກ ຫຼື ຕະຫຼອດວອກແລ້ວ ຫາກໍໄດ້ຜ່ານກັບກະຊວງໄດ້ນີ້ ໜັງໄຊຟາຍ ແລະ ເດືອນ 8 ເຮົາຈະເລີ່ມຖ່າຍໜັງສັ້ນທຳອິດຂອງແມດຕີໂດ ແມດຕີບໍ່ເຄີຍເຮັດໜັງສັ້ນຈັກເທື່ອ ເຕັ້ນເນາະ ໜັງໂຣແມນຕິກ ຕ້ອງຕິດຕາມ ຕ້ອງຕິດຕາມ. ຄາດຫວັງຫຍັງ ຄາດຫວັງຫຍັງຈາກໜັງຕົວນີ້ ຄາດຫວັງ expectation ຄາດຫວັງວ່າໝົດທຸກຄົນຈະໄດ້ຕິດຕາມ ແລະ ຈະໄດ້ເຫັນສະຕໍຣີລາວໆ ຄັກໆ ທີ່ເປັນຈິນຕະນາການໃໝ່ເລີຍ. ແລ້ວເຮົາກໍຄົງເດີ ເຮົາຢາກໃຫ້ໜັງຕົວນີ້ໄດ້ສາຍອອກຕ່າງປະເທດນຳ. ໂດຍ ທີ່ຈິງກໍຢາກໃຫ້ໝົດທຸກຄົນຢູ່ອາເມລິກາເບິ່ງນຳເຮົາຄືກັນເນາະ ໃຫ້ໝົດທຸກຄົນເຫັນຊີວິດລາວກັບ spirit ຂອງຄົນອາເມລິກາກັບລາວມາປະສົມກັນເລີຍ. So maybe now you can speak English a little bit to the fans. Okay. Okay. Everybody, in September we're going to start shooting my new film, The Long Walk. I hope everyone follows it and you can see a little taste, a little flair of Lao with a little bit of an American twist. I'll see you guys then. ຂອບໃຈ ຂອບໃຈ enjoy. ໂອເຄ ບັດນີ້ເນາະ ຕອນນີ້ເຮົາຈະມາສຳພາດ tech guru ເນາະ ແຂກຄົນພິເສດຂອງເຮົາເຊັ່ນດຽວກັນ. ໂອ້ຍ ດຽວ ນານາ ສະບາຍດີນານາ ສະບາຍດີອາຊູລິໂນ. ສະບາຍດີ. ອັນນີ້ກໍແມ່ນເອື້ອຍນານາເນາະ ແລ້ວກໍອັນອາຊູລິໂນ ທຸກຄົນກໍຄືຊິຮູ້ຈັກດີ. ໄດ້ມາງານເອື້ອຍນານາ ມ່ວນບໍ່ອ້າຍໂຍ? ເຈົ້າ ມ່ວນຫຼາຍ. ໂອ້ຍ ມື້ນີ້ມ່ວນ ປີທີສາມແລ້ວທີ່ມາ ທີສອງ ຫຼື ທີສາມ ຈື່ບໍ່ໄດ້. ແມ່ນບໍ່? ມັກອີ່ຫຍັງໃນງານຂອງມື້ນີ້? ຖາມເອື້ອຍນານາ ນານາມີຄວາມຮູ້ສຶກ ຖາມເອື້ອຍນານາກ່ອນ. ໄດ້ ໄດ້ ໄດ້ເລີຍ. ໂອເຄ ອັນ ຮູ້ສຶກວ່າມື້ນີ້ມີຄວາມອົບອຸ່ນຫຼາຍກວ່າທຸກໆປີ ແຕ່ວ່າທຸກໆປີມີຄວາມອົບອຸ່ນຢູ່ແລ້ວ ແຕ່ຍ້ອນວ່າຫຍັງ? ຍ້ອນວ່າເຮົາສະໜິດກັນຫຼາຍຂຶ້ນໃນແຕ່ລະປີ ແລ້ວເຮົາກໍຮູ້ສຶກວ່າມັນເປັນງານທີ່ວ່າເຮົາ looking forward to ເຮົາລໍຖ້າໃຫ້ມື້ນີ້ໃນແຕ່ລະປີມາຮອດ ເພື່ອວ່າເຮົາຊິໄດ້ມາເຈີກັບໝູ່ເພື່ອນ ເອື້ອຍອ້າຍນ້ອງ ແລ້ວມາຖາມກັນວ່າ ເອີຍ ອັນນ່າ ເປັນແນວໃດ ແລະ ປີໜ້າກໍເຊື່ອວ່າແຮ່ງຊິມີຄວາມອົບອຸ່ນ ແລະ ມີຄວາມຜູກພັນກັນຂຶ້ນໃນທຸກໆປີເຈົ້າ. ໂດຍ ຂອບໃຈຫຼາຍໆ. ອ້າຍໂຍເດ ເປັນຈັ່ງໃດ? ໂອ້ຍ ຄວາມຈິງນະ ຖ້າໃບອັນບັດເຊີນດົນເຕີບ ແບບ ເອົ້າ ປີນີ້ເພິ່ນຄືບໍ່ສົ່ງມາວ່າ ເຮົາບໍ່ຖືກເຊີນບໍ່ ເຮົາເຮັດຫຍັງຜິດບໍ່? ເຮົາກະຖ້າ ເຮົາກະຖ້າ ເພາະວ່າມັນມາ ເຮົາມາເຈີນັກທຸລະກິດແດ່ ເຈີຄົນທີ່ຮຽນມາຈາກອາເມລິກາແດ່ ມາແລກປ່ຽນກັນ ມາເຈີກັນອີ່ຫຍັງ ມານີ້ມັນກະເຮັດໃຫ້ເຮົາໄດ້ຮຽນຮູ້ໃນມຸມມອງຫຼາຍໆມຸມມອງ ບາງຄົນຮຽນແບບຢ່າງອື່ນມາຈັ່ງຊີ້ນະ ແລ້ວນອກຈາກນັ້ນມັນກໍເປັນງານທີ່ແບບວ່າ ເຮົາໄດ້ພົບປະຄົນທີ່ແບບວ່າ connected ກັບທາງສະຖານທູດເອງ ແລ້ວກໍທາງອາເມລິກາເອງນຳ ເພາະວ່າເຊື່ອວ່າຫຼາຍໆຄົນກໍບໍ່ໄດ້ ຊິວ່າຈັ່ງໃດ ເຂົາເຈົ້າບໍ່ໄດ້ ເຂົາເຈົ້າເປັນຄົນທີ່ເປີດກວ້າງຢູ່ແລ້ວ ແລ້ວມັນມາມື້ນີ້ກໍຮູ້ສຶກວ່າອົບອຸ່ນຫຼາຍ ແລ້ວກໍເຮັດໃຫ້ຮູ້ສຶກວ່າ ມັນຄືບ້ານນະ ວັນຊາດເດ້ ເພາະວ່າທຸກໆປີຢູ່ພຸ້ນ ຢູ່ອາເມລິກາ ເຮົາກໍໄປຈູດກະໂພກບໍ່ ຈູດກະໄຟຊີ້ນະ ມາຢູ່ນີ້ ແຕ່ວ່າມານີ້ເຮົາກໍໄດ້ສະຫຼອງຄືເກົ່າ ແລ້ວມັນກໍຮູ້ສຶກວ່າ ກະຮູ້ສຶກວ່າຄືຢູ່ບ້ານ ມີບ້ານຫຼາຍຫຼັງ. ນານາກຳລັງເຮັດຫຍັງຢູ່ຕອນນີ້? ຢາກໃຫ້ບອກແຟນໆເຮົາແດ່ ໜຶ່ງໃນອາລັມໄນຂອງພວກເຮົາເນາະ. ເຈົ້າ ໂອເຄ ນານາເນາະ ສ່ວນໃຫຍ່ກໍຊິແມ່ນຄຸກຄີກັບທາງສະຕາດອັບ ໃນການສ້າງນ້ອງໆສະຕາດອັບ ທຸລະກິດໃໝ່ໆ ຊີ້ນະ ຜູ້ໃດທີ່ມີໄອເດຍ ແລະ ຢາກໃຫ້ທາງນານາ ຫຼືວ່າທາງທີມງານໃນການຊ່ອຍເມັນເທີ ໃນການໃຫ້ຄຳແນະນຳກໍຍິນດີ ແລະ ນອກຈາກນີ້ເນາະ ສິ່ງໜຶ່ງທີ່ຢາກຝາກຄື ອັນນ່າ ເນື່ອງຈາກວ່າໄດ້ຮັບໂອກາດໃນການທີ່ວ່າມາຮຽນ ໄດ້ທຶນໄປຮຽນຢູ່ອາເມລິກາເນາະ ພາຍໃຕ້ທຶນ Fulbright ນານາຄິດວ່າອັນນີ້ເປັນໂອກາດທີ່ດີ ແລະກະເຮັດໃຫ້ວຽກງານຂອງເຮົາ ເຮັດໃຫ້ຄວາມກ້າວໜ້າໃນເສັ້ນທາງທີ່ເຮົາເລືອກນີ້ນະ ມັນມີ ອັນນ່າ ການ ມັນເປັນປັດໄຈທີ່ດີທີ່ວ່າຊ່ອຍເຫຼືອເຮົາຢ່າງຫຼາຍ. ເພາະສະນັ້ນຢາກໃຫ້ໝູ່ຄູ່ນ້ອງໆ ເອື້ອຍອ້າຍນ້ອງ ຖ້າມີໂອກາດເນາະ ສະໝັກ ແມ່ນ ແມ່ນ ກຳລັງ ໂດຍສະເພາະ Fulbright ນັ້ນນະ ຄືວ່າມັນເປັນປະສົບການຂອງຊີວິດ ເປັນບົດຮຽນທີ່ວ່າເຮົາກັບມາລະມັນໄດ້ໃຊ້ແທ້ໆ. ເຈົ້າ ແມ່ນລະ ສູ້ໆ. ເຂົ້າໃຈ. ອ້າຍໂຍ ໃຫ້ຝາກຜົນງານໜ້ອຍໜຶ່ງ ເທັກກູຣູຂອງເຮົາມີແອັບອີ່ຫຍັງໃໝ່ໆ ແນະນຳທ່ານຜູ້ຊົມແດ່. ລ່າສຸດກໍແມ່ນໂລກາເນາະ ໂລກາ ໂລກາເນາະ ໂລກາກໍແມ່ນບໍ ບໍລິການເອີ້ນລົດນີ້ແຫຼະ ເວລາ ຄືບາງເທື່ອແບບໝູ່ມາຮັບບໍ່ໄດ້ ຫຼືວ່າໄປກິນເຂົ້າກັບໝູ່ແລ້ວໝູ່ບໍ່ຍອມມາສົ່ງ ເຮົາກະໃຊ້ບໍລິການໂຕນີ້ເພື່ອພາເຮົາເມືອບ້ານຫຍັງໄດ້. ແລ້ວກະສຳລັບຄົນທີ່ມັກອອກໄປດື່ມເນາະ ກາງຄືນກໍສາມາດທີ່ວ່າເຮົາຈະບໍ່ຂັບລົດ ເພາະເວລາເຮົາດື່ມແລ້ວເຮົາຈະບໍ່ຂັບ. ຄືມາມື້ນີ້ກໍນັ່ງໂລກ້າມາ ເພາະວ່າເຮົາຮູ້ສຶກວ່າເຮົາຈະດື່ມເດ້. ແປວ່າມື້ນີ້ກະຊິນັ່ງໂລກ້າກັບ? ແມ່ນ ເຮົາກໍຈະນັ່ງໂລກ້າກັບ ເພາະວ່າຄັນເມົາແລ້ວຂັບ ມັນກໍສ້າງອຸບັດຕິເຫດເນາະ. ເຮົາອາດຈະບອກວ່າເຮົາບໍ່ເມົາ ແຕ່ວ່າຄົນເມົາເຂົາເຈົ້າກໍຈະບໍ່ບອກວ່າຕົວເອງບໍ່ເມົາຢູ່ຕະຫຼອດ. ແມ່ນ ເພາະວ່າເຮົາກໍຢາກເປັນສ່ວນໜຶ່ງໃນການຫຼຸດຜ່ອນການເກີດອຸບັດຕິເຫດເມົາແລ້ວຂັບ. Happy 4th of July! ດຽວພວກເຮົາຈະພາໄປຫາແຂກພິເສດອີກຄົນໜຶ່ງເນາະ ຊຶ່ງກໍຄືນີ້ເອງເນາະ ອ້າຍເຈ້ຍ. ສະບາຍດີອ້າຍເຈ້ຍ. ສະບາຍດີ. ອ້າຍເຈ້ຍ ແປຊິຟິກເນາະ ໃຜກໍຄືຊິຮູ້ຈັກ. ເປັນຈັ່ງໃດອ້າຍເຈ້ຍ ມາງານຂອງພວກເຮົາໃນມື້ນີ້? ມ່ວນຫຼາຍເນາະ ແບບກັນເອງຫຼາຍ ເປັນງານທີ່ອັນຖືກໃຈເຈ້ຍຫຼາຍເນາະ. ຄິດວ່າເພິ່ນຂຽນໃນບັດເຊີນມາວ່າແຕ່ງໂຕຕາມສະບາຍ ເຮົາກໍນີ້ເລີຍ ເຮົາກໍສະບາຍເລີຍເນາະ. ອາຫົງອາຫານກໍຫຼາຍ. ໂອເຄ ໄດ້ກິນຫຍັງແລ້ວບໍ່ລະ? ໂອ້ຍ ອັນສີ່ຫ້າຢ່າງແລ້ວ ກິນສີ່ຫ້າຢ່າງແລ້ວ. ໂອ້ຍ ນ້ອງຍັງບໍ່ໄດ້ກິນຊ້ຳເດີ. ກຳລັງເຝົ້າ. ມັກຫຍັງທີ່ສຸດ? ມັກຫຍັງເກາະ ອັນທາໂກ້ບໍ ເຂົາຈະຮ້ອງ ທາໂກ້ ທາໂກ້. ເພາະວ່າຕອນຢູ່ອາເມລິກາຕອນແຕ່ກີ້ກໍມັກກິນເປັນປະຈຳຫັ້ນນະ. ອັນນີ້ເວົ້າແທ້ແມ່ນບໍ່? ເອີ ເວົ້າແທ້. ໂອເຄ ມາກັບໃຜມື້ນີ້ນະ ເປັນພິເສດ? ອັນມາກັບເມຍເນາະ. ດຽວນີ້ຫ່າງກັນບໍ່ໄດ້ ຍັງເຫຼືອອີກ 2-3 ທິດນີ້ກໍເກີດແລ້ວ. ແມ່ນ ຂ່າວດີເນາະ ຍິນດີນຳອີ່ຫຼີເດີ. ໂດຍ ໂດຍ ແລ້ວເປັນຈັ່ງໃດ ອັນ ຢາກໃຫ້ອ້າຍເຈ້ຍຝາກຜົນງານໜ້ອຍໜຶ່ງເນາະ. ໂດຍ ຊຶ່ງເຮົາກໍຮູ້ເນາະວ່າອ້າຍເຈ້ຍເພິ່ນກໍສ້າງໜັງ ຢາກຮູ້ວ່າມີຫຍັງອັບເດດ. ກະເບິ່ງດຽວນີ້ຫັ້ນກໍຍັງບໍ່ມີອັນແມ່ນຫຍັງເນາະ ອັບເດດເທື່ອ. ກະກຽມນະ ເກີດລູກແລ້ວເນາະ ຫຼັງຈາກທີ່ເກີດລູກໄດ້ໝ່ອງ 2-3 ເດືອນ ແລ້ວກະກຽມເຮັດຮູບເງົາ. ໂດຍ ຈັ່ງໃດ ເອັນຈອຍເດີອ້າຍເຈ້ຍ. ໂດຍ ເອັນຈອຍ ເພງກໍມ່ວນ ອາຫານກໍແຊບ. ໂດຍ ກ່ອນໄປຝາກເຖິງຜູ້ຊົມຂອງເຮົາທີ່ວ່າຢູ່ທາງບ້ານເນາະ ເພາະວ່າຄົນມາຢູ່ທີ່ເມກາກໍເບິ່ງຫຼາຍເນາະ. ຢາກໃຫ້ຝາກ ເຈົ້າ ອວຍພອນເພິ່ນໜ້ອຍໜຶ່ງໃນວັນຊາດໃນມື້ນີ້. ເຈົ້າເນາະ ໃນວັນຊາດຂອງອາເມລິກາເນາະ ຂໍໃຫ້ເນາະທຸກຄົນເນາະທີ່ຢູ່ອາເມລິກາ ບໍ່ວ່າຄົນລາວທີ່ຢູ່ອາເມລິກາ ຫຼືບໍ່ຊັ້ນກໍຄົນອາເມລິກາທີ່ຢູ່ລາວເນາະ ຂໍໃຫ້ມີຄວາມສຸກຫຼາຍໆເນາະ. ທີ່ສຳຄັນແມ່ນສຸຂະພາບແຂງແຮງຫັ້ນແຫຼະ ຖ້າສຸຂະພາບແຂງແຮງແລ້ວ ມັນທຸກຢ່າງກໍມີຄວາມສຸກ. ໂດຍ ບາຍບາຍ. ໂດຍ ຂອບໃຈ ຂອບໃຈ. ໂດຍ ນັ້ນກໍແມ່ນແຂກສ່ວນໜຶ່ງເນາະ ຂອງງານ 4th of July ຂອງພວກເຮົາ ຫຼືວ່າວັນຊາດ. ຕອນນີ້ພວກເຮົາກຳລັງຫາແຂກສຸດພິເສດຂອງພວກເຮົາຢູ່ເດີ. ເດ້ ມາລະ ແຂກສຸດພິເສດຂອງພວກເຮົາ. ດຽວຂໍເຊີນທາງນີ້ເລີຍ. ມາເບິ່ງຜົນງານຂອງຕົວເອງເດ້ ຕ້ອງມາຢືນເບິ່ງຜົນງານຂອງຕົວເອງ ທຸກຄົນຂຶ້ນມາເລີຍ. ໂດຍ ໂອເຄ. ໂດຍ ອັນນີ້ກໍແມ່ນນ້ອງໆ ອ້າຍໆ ເນາະ ທີ່ວ່າເປັນຄົນທີ່ວ່າເຂົ້າຮ່ວມໂຄງການເນາະ ການແຂ່ງຂັນການອອກແບບສຳລັບ Fashion for the Fourth ເນາະ ຫຼືວ່າເປັນຜູ້ທີ່ວ່າອອກແບບຊຸດໃຫ້ແກ່ທ່ານທູດ ຣີນາ ປີເຕີ ຂອງພວກເຮົາ. ທຸກຄົນສະບາຍດີ ແຟນໆ ສະບາຍດີ ແນະນຳຕົວເອງແດ່ ມີໃຜແດ່ມື້ນີ້? ໂດຍ ຊື່ແຄນດີ້ເນາະ. ມາຈາກວຽງຈັນ. ໂດຍ ມາຈາກນະຄອນຫຼວງວຽງຈັນ. ໂດຍ ສະບາຍດີ ຊື່ຕິ່ງ ມາຈາກນະຄອນຫຼວງວຽງຈັນ. ສະບາຍດີ ຊື່ພອນປະເສີດ ມາຈາກນະຄອນຫຼວງວຽງຈັນ. ສະບາຍດີ ວິນດຽມ ຈັນທະວີ ຈາກປາກເຊ. ໂດຍ ສະບາຍດີ ນ້ອງມະນີບອນ ຈາກປາກເຊ. ນາຕາລີ ແກ້ວວາ ໂອ້ ບໍ່ແມ່ນ ຕາມ ພອນປະເສີດ ຄຸນພະວົງ ຈາກປາກເຊ. ສະບາຍດີ ອະນຸລັກ ໄຊຍະວົງ ຈາກນະຄອນຫຼວງ. ສະບາຍດີ ຊື່ກີຕາ ອຸ່ນໄຕ ຈາກຫຼວງພະບາງ. ໂດຍ ນັ້ນກໍແມ່ນໂສມໜ້າຂອງທຸກໆຄົນເນາະ ທີ່ວ່າເຂົ້າຮ່ວມການແຂ່ງຂັນເນາະ ຫຼືວ່າຄອນເທສ ສຳລັບ Fashion 4th of July ຂອງພວກເຮົາ. ແລ້ວກໍຕອນນີ້ຢາກມາຖາມຄວາມຮູ້ສຶກເພິ່ນວ່າ ຮູ້ສຶກຈັ່ງໃດກັບງານນະ 4th of July ຂອງພວກເຮົາໃນຄ່ຳຄືນນີ້ ມ່ວນບໍ່? ແມ່ນໃຜຊິຕອບ? ມ່ວນ. ກິນອີ່ຫຍັງແລ້ວຫວາ? ອີ່ມ ອີ່ມເລີຍ. ອີ່ມແລ້ວບໍ່? ອີ່ມແລ້ວບໍ່? ແຊບແຮງ. ແຊບຫຼາຍ ບໍ່ຟ້າວເມືອຕິ? ຍັງ ຍັງ. ດຽວເຈົ້າຊິຖາມໜ້ອຍໜຶ່ງເນາະ ກ່ຽວກັບຄອນເທສຂອງພວກເຮົາ Fashion for the Fourth ນີ້ນະ ທຸກຄົນຮູ້ສຶກຈັ່ງໃດກັບຄອນເທສໂຕນີ້? ມີຄວາມໝາຍແນວໃດກັບໂຕເອງ? ເລີ່ມກ່ອນເນາະ. ເອົາ the winner. The winner, the winner. ໂດຍ ອັນນີ້ວິນດຽມເນາະ ຜູ້ທີ່ວ່າວິນເນີສຳລັບ Fashion 4th of July ຊຶ່ງວ່າຜົນງານຂອງເພິ່ນເນາະ ໄດ້ຖືກເລືອກໂດຍທາງສະຖານທູດຂອງເຮົາເນາະ ໂດຍທາງທ່ານທູດເອງ ໃນການນຸ່ງໃນຊຸດໃນມື້ນີ້ເນາະ ສຳລັບງານ 4th of July ຮູ້ສຶກຈັ່ງໃດວິນດຽມ ໃນການທີ່ວ່າເຂົ້າຮ່ວມຄອນເທສ? ຮູ້ສຶກດີໃຈ ແລ້ວກໍເປັນກຽດກັບຕົນເອງ ແລ້ວກໍຄອບຄົວເນາະ ທີ່ວ່າເປັນຊຸດທີ່ທ່ານທູດເພິ່ນເລືອກໃສ່ໃນວັນທີ່ສຳຄັນຂອງສະຫະລັດອາເມລິກາ. ໂດຍ ມີແຮງບັນດານໃຈຈັ່ງໃດຕອນທີ່ວ່າອອກແບບຊຸດນີ້ຂຶ້ນມາ? ເປັນຫຍັງຄືປະສົມປະສານມັນອອກມາໄດ້ແບບນີ້? ທຳອິດເຮົາກໍຄິດໃສ່ສະຫະລັດກັບລາວເນາະ. ໂດຍ ຄິດໄປຄິດມາເຮົາກໍໄດ້ ກໍເລີຍໄດ້ແຮງບັນດານໃຈຈາກທຸງສະຫະລັດ ເພາະວ່າເປັນວັນຊາດຂອງສະຫະລັດອາເມລິກາເນາະ. ໂດຍ ເຮົາກໍພະຍາຍາມເຮັດໃຫ້ມັນດີທີ່ສຸດ ແລ້ວກໍພະຍາຍາມປະສົມປະສານຄວາມເປັນອາເມລິກາ ແລະ ລາວໃຫ້ຫຼາຍທີ່ສຸດ. ໂດຍ ໃຊ້ເວລາດົນບໍ່ໃນການອອກແບບ? ກໍດົນເຕີບເນາະ ປະມານ 2 ມື້ເນາະ. ອໍ 2 ມື້. ໂດຍ ແລ້ວມີຄວາມຮູ້ສຶກບໍ່ວ່າ ອຸ້ຍ ຜົນງານຂ້ອຍຕ້ອງຊະນະແນ່ນອນ ຫຼືວ່າບໍ່ແນ່ໃຈ ຕອນທີ່ວ່າຍັງບໍ່ທັນໄດ້ຮູ້ຜົນ? ກໍບໍ່ຄິດວ່າເຮົາຊິໄດ້ເນາະ ເພາະວ່າແຕ່ລະຄົນກໍງາມເບິດທຸກຄົນເລີຍ. ແມ່ນ ງາມອີ່ຫຼີ ເລືອກຍາກອີ່ຫຼີ. ແມ່ນ ໂດຍ ແລ້ວອັນ ຕອນທີ່ວ່າຮູ້ແລ້ວວ່າຕົວເອງໄດ້ ຮູ້ສຶກຈັ່ງໃດ? ບອກຄວາມຮູ້ສຶກໜຶ່ງ ເພາະວ່າຕອນທີ່ເຮົາໂພສລົງເນາະ ແມ່ນໃຜກໍຄອມເມັນ ໂອ້ ງາມອີ່ຫຍັງອີ່ຫຼີຫັ້ນນະ ດີໃຈ ດີໃຈ. ທຳອິດນ້ອງ ມື້ປະກາດຜົນນ້ອງບໍ່ໄດ້ມາຮ່ວມເນາະ ມີແຕ່ ໂດຍ ທາງສະຖານທູດເພິ່ນໂທມາບອກເນາະ ກໍຮູ້ສຶກດີໃຈຫຼາຍເນາະ. ໂດຍ ໂອເຄເນາະ ຊັ້ນນະ ຍິນດີນຳຫຼາຍໆເດີ. ໂດຍ ເອັນຈອຍ. ດຽວເຮົາຈະໄປຖາມໝູ່ເພື່ອນທຸກຄົນເນາະ ທີ່ວ່າເຂົ້າຮ່ວມໂຄງການໃນຄັ້ງນີ້ ຮູ້ສຶກຈັ່ງໃດ? ຮູ້ສຶກຈັ່ງໃດ? ຮູ້ສຶກເປັນກຽດຫຼາຍທີ່ໄດ້ຮັບເຊີນ ແລ້ວກໍໄດ້ເປັນກຽດທຸກຄົນ. ອ້າວ ໄປໃສເບິດແລ້ວທຸກຄົນ? ຮູ້ສຶກເປັນກຽດຫຼາຍໃນຄຳວ່າ Young Designer ໃນ Lao Young Development Project ເນາະ ຂອງ Lao Fashion Week ໄດ້ອອກແບບໃຫ້ກັບທ່ານທູດ. ໂດຍ ທຸກຄົນເປັນຄອບຄົວຂອງພວກເຮົາ ທຸກຄົນບໍ່ແມ່ນການແຂ່ງຂັນ ທຸກຄົນ ແມ່ນ ໃຫ້ກຳລັງໃຈ ແລ້ວກະສາມາດປະກອບສ່ວນວ່າທຸກໆຄົນເປັນຄອບຄົວດຽວກັນ ແລະ ອັນນີ້ກະຄືຜົນງານຂອງພວກເຮົາ ກະຄິດວ່າທຸກຄົນ ຄົນລາວທົ່ວໂລກກະມີຄວາມດີໃຈທີ່ຈະເຫັນຜົນງານຂອງໄວໜຸ່ມລາວ ປະກອບສ່ວນໃຫ້ກັບສັງຄົມລາວ ເອົາຜ້າລາວ ມີຄວາມໂດດເດັ່ນ. ໂດຍ ນີ້ແມ່ນຜົນງານເນາະ ຂອງອ້າຍພອນປະເສີດຂອງເພິ່ນ. ນີ້ງາມ ທີ່ຈິງທຸກຜົນງານເນາະ ງາມອີ່ຫຼີ ແຕ່ວ່າມັນເປັນຄອນເທສ ຊຶ່ງເຮົາກໍຕ້ອງໄດ້ເລືອກ ເພິ່ນກໍເລີຍໄດ້ເລືອກຕົວນີ້ຂຶ້ນມາ. ແຕ່ວ່າກໍຄືອັນອ້າຍເພິ່ນເວົ້າເນາະວ່າ ທຸກຄົນເປັນແຟມິລີ ເປັນຄອບຄົວດຽວກັນ ບໍ່ວ່າໃຜຊິໄດ້ ໃຜຊິບໍ່ໄດ້ ເພິ່ນກໍດີໃຈນຳກັນ. ສະນັ້ນທຸກໆຄົນກໍຊະນະວ່າຊີ້ຊະເນາະ ສຳລັບອັນນີ້ໃນງານຂອງມື້ນີ້ ແລ້ວກະທຸກໆຄົນເນາະ ຢ່າຟ້າວເມືອ ຢູ່ກ່ອນ ຢູ່ມັນ ປາຕີ້ຫວາ? ປາຕີ້ກ່ອນ ບໍ່ຟ້າວກັບ. ຂອບໃຈຫຼາຍໆເດີທຸກຄົນ ເອັນຈອຍ ບາຍບາຍ. ໂດຍ ນັ້ນກະແມ່ນເນາະ ຜົນງານເນາະ ສຳລັບ Fashion for the 4th of July ຂອງພວກເຮົາ ຊຶ່ງວ່ານ້ອງໆ ແລ້ວກະບັນດາອ້າຍເພິ່ນກະໄດ້ເຂົ້າຮ່ວມໂຄງການໃນການທີ່ວ່າອອກແບບຊຸດໃຫ້ທ່ານ ວີນາ ບິດເຕີ ໄດ້ໃສ່ຄ່ຳຄືນຂອງມື້ນີ້ເນາະ. ທຸກຄົນກໍຄືຊິເຫັນພາບແລ້ວ ແລ້ວກະຄືນນີ້ເນາະ ເປັນຄືນທີ່ວ່າມ່ວນອີ່ຫຼີ ພວກເຮົາມາສະເຫຼີມສະຫຼອງວັນຊາດເນາະ ຂອງສະຫະລັດອາເມລິກາ. ມີນາ ແລ້ວກະໝູ່ເພື່ອນທຸກໆຄົນເນາະ ຈາກສະຖານທູດອາເມລິກາ ຢາກໃຫ້ທຸກຄົນມາເອັນຈອຍ ໄດ້ເບິ່ງນຳກັນວ່າພວກເຮົາສະຫຼອງກັນມ່ວນຊື່ນອີ່ຫຼີເນາະ ໃນວັນທີ່ວ່າທາງສະຫະລັດອາເມລິກາໄດ້ປະກາດເອກະລາດເນາະ ເປັນເວລາ 212 ປີ ຕັ້ງແຕ່ປີ 1776. ສະນັ້ນ ມື້ນີ້ເນາະ ພວກເຮົາກໍຊິໄດ້ຈາກໄປແລ້ວ ບໍ່ຢາກຈາກໄປເລີຍ ແຕ່ວ່າມັນໝົດຊ່ວງເວລາຂອງພວກເຮົາແລ້ວເນາະ. ຂໍໃຫ້ທຸກຄົນເອັນຈອຍຫຼາຍໆເນາະ. ສຳລັບຜູ້ໃດທີ່ວ່າເປັນຊາວລາວຢູ່ອາເມລິກາ ຫຼືວ່າຊາວອາເມລິກາຢູ່ລາວ ຂໍໃຫ້ທຸກຄົນມີຄວາມສຸກໃນວັນ 4th of July ນີ້ເນາະ. ມື້ນີ້ເຮົາລາໄປກ່ອນ ສະບາຍດີ ບາຍບາຍ.